ສະບາຍດີທຸກຄົນ ມື້ນີ້ກໍມາວຽກປົກກະຕິເນາະ. ວັນທີຫຍັງແລ້ວນີ້? 22 ບໍ? ມື້ນີ້ວັນທີ 22 ມັນກໍກາຍເຄິ່ງເດືອນແລ້ວເນາະທຸກຄົນ ແຕ່ວ່າປ້າລາວບໍ່ມີເງິນແລ້ວ ໝົດເງິນແລ້ວ ຊິໄປເລາະຢືມເງິນບໍ? ຕອນນີ້ເຈົ້າເຫຼືອເທົ່າໃດ? ບໍ່ເຫຼືອຈັກກີບ. ບໍ່ເຫຼືອຈັກກີບ. ເດືອນແລ້ວເຈົ້າໄດ້ເງິນເດືອນເທົ່າໃດ ຄືໝົດໄວແທ້? ບ້າ ລ້ານເກົ້າ. ລ້ານເກົ້າ? ເອົາ ເປັນຫຍັງຄືລ້ານເກົ້າ ເຕັມເດືອນຕົວະ. ໃຊ້ເງິນລຸງ 300,000. ເຫຼືອໃຊ້ໜີ້ຕິ ລ້ານເກົ້າບໍ? ໂອ້ ດຽວວ່າໄດ້ລ້ານເກົ້າ ເບິດເດືອນໄດ້ລ້ານເກົ້າ ບໍ່ແມ່ນແນວຕິບໍ? ບໍ່ເປັນຕາເຮັດແລ້ວ ເປັນຕາອອກດຽວນີ້ເລີຍແຫຼະ. ລາວຊິໄປຢືມເງິນທຸກຄົນ ມາຖາມຢືມຂ້ອຍ ຂ້ອຍກໍບໍ່ມີຄືກັນເນາະ ເງິນເຮົາກໍອອກພ້ອມກັນ ເງິນເດືອນເນາະ ຊິມາຢືມຂ້ອຍກໍບໍ່ມີ. ລາວວ່າຊິໄປຢືມບ່ອນທີ່ເຄີຍຢືມ ເຂົາກໍໜີ ລາວວ່າຊັ້ນ. ແມ່ນເຂົາໜີແລ້ວເຂົາບໍ່ໃຫ້ຢືມບໍ່ຈັກ ໄປຢືມເຂົາຕະຫຼອດ. ມີພາລະຫຼາຍ. ເທື່ອກ່ອນນະກໍໄດ້ເງິນເດືອນມາ ຜົວລັກເງິນໄປກິນເຫຼົ້າຫັ້ນເດ້ທຸກຄົນ. ມາເດືອນນີ້ກໍບໍ່ມີເງິນຈ່າຍອີກແລ້ວນີ້ ບໍ່ພໍຈ່າຍ. ຂ້ອຍວ່າຊິໃຫ້ລາວຢືມຢູ່ໜ້ອຍໜຶ່ງ ຂ້ອຍກໍບໍ່ມີເນາະ. ຂ້ອຍກໍບໍ່ແມ່ນຄົນລວຍເນາະ ຄັນຂ້ອຍລວຍຂ້ອຍກໍບໍ່ມາເຮັດວຽກຢູ່ນີ້ແຫຼະເນາະ ຊ່າງວ່າເນາະ ນະ. ເນາະທຸກຄົນ ຕອນນີ້ຂ້ອຍຊິເອົາເງິນໃຫ້ລາວຢືມເນາະ ໜ້ອຍໜຶ່ງດອກ. ຢືມກໍຄືຢືມໄດ໋ ອັນນີ້ເຮັດເປັນຫຼັກຖານເລີຍເດີ ວ່າເຈົ້າຢືມເງິນເຮົາເດີ. ອັນນີ້ເງິນຊື້ກິນແຕ່ລະມື້ ຂ້ອຍເອົາເງິນຜົວຂ້ອຍມື້ລະ 50,000 ອັນນີ້ໝົດໄປແລ້ວ ກໍຍັງເຫຼືອແຕ່ 20,000 ຄົນ. ຄັນຊິບໍ່ໃຫ້ລາວຢືມກໍຢ້ານລາວອອກວຽກ ຂ້ອຍຊິເຮັດຜູ້ດຽວ ຂ້ອຍຊິເມື່ອຍ. ບໍ່ແມ່ນວ່າຂ້ອຍມີໄດ້ໃຫ້ລາວຢືມໄດ໋ ອັນນີ້ເຂົ້າໃຈນຳກັນເນາະ. ຂ້ອຍຂໍເງິນຜົວຂ້ອຍມາເດ້ນີ້ນະ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຂ້ອຍຊິໃຫ້ເຈົ້າ 500,000 ເດີ. ເຈົ້າຢືມເງິນເຮົາ 500,000 ເດີ. ໂອເຄ ໄດ້ເງິນເດືອນມາໃຊ້ເດີ. 500,000 ຊິຈັກມື້? ໝົດເດືອນບໍ່? ຮອດມື້ໄດ້ເງິນເດືອນບໍ່? ປະຢັດຈ່າຍ. ເອົາ ຊິໄປຊື້ຫຍັງແດ່? ໄປຊື້ແນວເຄືອມາເດີ. ຈັກໜ້ອຍລາວຊິວ່າຊິເອົາບໍ່ເນາະ ເອົາແລ້ວເອົາເງິນມາແລ້ວກໍຫາຍພ້ອມ. ເພິ່ນຍັງເຫຼືອ 100,000 ຊື້ຢູ່ຊື້ກິນ. ຄັນຊິບໍ່ໃຫ້ລາວຢືມ ລາວຊິອອກວຽກເນາະທຸກຄົນ ລາວບໍ່ມີເງິນໃສ່ນ້ຳມັນລົດມາ ຂ້ອຍຊິເຮັດວຽກຜູ້ດຽວ. ມື້ນີ້ແຮງອອກໄປຫຼາຍມື້ນີ້ ຈັກໂມງອະ? ຫ້າ ຫົກ ຫົກຫ້ອງ. ຊັ້ນສອງຫັ້ນຍັງເຫຼືອຫ້ອງໜຶ່ງບໍ່ອອກ ຊັ້ນສາມອອກໝົດເລີຍ. ອອກໄປເລີຍບໍ່? ສີ່ ຫ້າ ຫົກ ຫົກ. ຄົນໄທກໍອອກອະ? ຄົນໄທບໍ່ ພວກນັ້ນຢູ່ຊັ້ນສີ່ເຂົາອອກ. ເອີ ພວກມາໃໝ່. ເງິນເດືອນອອກ ເງິນເດືອນອອກແລ້ວຄ່ອຍໃຫ້ແນນນີ້ຕັດອອກເລີຍ. ມື້ນີ້ອອກຈາກຫ້ອງ ຫົກຫ້ອງອະ. ຫົກ ເອີ ຈະວ່າ ຍິນບໍ່? ເງິນເດືອນອອກແລ້ວກໍຈະໃຫ້ແນນນີ້ຕັດເອົາເລີຍ. ຂ້ອຍບໍ່ໃຫ້ເຈົ້າຈຳອີ່ຫຍັງດອກ. ເພາະວ່າເງິນເດືອນຈະຢູ່ນີ້ແລ້ວນະ. ເອີ ອີນີ້ມັນເປັນຜູ້ຈັດໃຫ້ ຕັດໃຫ້ເລີຍ. ມື້ນີ້ວັນທີ 22. ເຮັດຈັ່ງໃດຊິຢູ່ກຸ້ມ ແລ້ວກໍປະຢັດເອົາແຫຼະເນາະທຸກຄົນເນາະ. ບໍ່ແມ່ນຊິຈ່າຍຟຸມເຟືອຍເດ້. ອັນນີ້ບໍ່ແມ່ນເຮົາສອນເດ້ ເຮົາເວົ້າແທ້ ມີແຕ່ປະຢັດເອົາ ແນວໃດເຮົາຊິຢູ່ໄດ້ດົນທີ່ສຸດນະ ຊິໃຫ້ເປັນໜີ້ໜ້ອຍສຸດຊີ້ນະ. ຍາມໃດກໍຊິເລາະຢືມແຕ່ເງິນ ມັນກໍເປັນໄປບໍ່ໄດ້ເນາະ. ເດືອນໃດກໍໄປໃສ່ຄິດດອກຄິດດອກເຂົາ. ບໍ່ມີເງິນ ເງິນຈັບຈັກເທື່ອ ແມ່ນ ແມ່ນ ມີແຕ່ເງິນ ເງິນ. ຊື້ລົດໄຟຟ້າມາຂີ່ໄປ. ເຈົ້ານະ. ດີໄວ້. ດຽວເດືອນນີ້ເຮົາອາດຊິໄດ້ອັ່ງເປົາຢູ່ເນາະທຸກຄົນເນາະ. ອາ ກຸດຈີນນະ. ມື້ວານເຈົ້າທ່ານເຫັນລາວມາບໍ່? ເອີ ເຫັນມາ. ລາວບໍ່ໄດ້ໃຫ້ຫວາ? ບໍ່. ລາວຊິໄປຈີນແລ້ວໃດ໋ ໄປດົນໃດ໋ ແຕ່ລະປີນະລາວໄປເປັນເດືອນ. ແມ່ນຫວາ? ບໍ່ເຫັນ ບໍ່ໄດ້ກຸດຈີນຕິ. ໂອເຄເນາະທຸກຄົນ ເຮົາຊິໄປເຮັດວຽກແລ້ວເນາະ. ຄລິບນີ້ລະແມ່ນຄລິບອັນໃຫ້ເບິ່ງເນາະ ວ່າລາວອັນຂັດສົນເນາະ ເດືອນໃດກໍເປັນໜີ້ເປັນສິນຕະຫຼອດ. ແຕ່ລະເທື່ອຫັ້ນ ແຕ່ລະເດືອນແມ່ນລາວໄປຢືມຢູ່ບ່ອນອື່ນ ເອົາໜັງສືລົດໄປຈຳເນາະ. ແຕ່ວ່າເດືອນນີ້ຫັ້ນລາວວ່າເຂົາບໍ່ໃຫ້ຢືມແລ້ວ. ຂ້ອຍກໍບໍ່ມີດອກ ແຕ່ຂ້ອຍກໍໄປຂໍນຳຜົວຂ້ອຍ ລາວມີເງິນແຕ່ 500,000 600,000 ນີ້ແຫຼະ. ຂ້ອຍວ່າເອົາໃຫ້ລາວຢືມບໍ່ ໃຫ້ປ້າວ່າຢືມບໍ່ ລາວບໍ່ມີເງິນ ຈັກໜ້ອຍລາວອອກວຽກໄດ໋ ເຂົາວ່າ. ລາວວ່າ ເອີ ເອົາໄປລະແມ່ ຂ້ອຍກໍເລີຍວ່າເອົາມາໃຫ້ລາວເນາະ. ຊ່ອຍໄດ້ກໍຊ່ອຍ ສ່ຳທີ່ຊ່ອຍໄດ້ນີ້ແຫຼະທຸກຄົນເອີຍ. ເຮັດຈັ່ງໃດເນາະ ເຈົ້າກໍທຸກ ຂ້ອຍກໍທຸກ. ໂອເຄ ຈົບເທົ່ານີ້ກ່ອນ ບາຍບາຍ ໄປວຽກ.